ຫັ້ນ ສະໄໝນີ້ຫັ້ນ ເອລກັນເນາະ ເລີຍ ກະເວກະກະ ປານນັ້ນກໍປຸກໃຫ້ເຮົາເຈາະໃສ່ເຂົ້າ. ວ້າວ ມັນໜັກນະທຸກຄົນ. ອີ່ຫຍັງ ຕຳມັນຕົ້ນບໍ່ ໃສ່ຂຽດ. ອັນນີ້ມັນກິນເນີບ ກິນເອົາກັນກະໄດ້ເດີ ມື້ອື່ນເຊົ້າກະແລ້ວຮຽບຮ້ອຍເນາະ ຄືເຮົາ ອ້າວ ທັກທາຍສະບາຍດີເບິດໝູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າ. ຕອນນີ້ບ່າວຊີກະກັບນ້ອງຟ້າເນາະ ກຽມອອກໄປໄຮ່ ຄືເຮົາຈະເຂົ້າໄປຮູດໄຮ່ເນາະ ເພາະວ່າສັດກະທຳລາຍ ພາຍຸກະເຂົ້າມາ ຝົນຕົກເລື້ອຍໆ ຄືໃນເດືອນ 8 ນີ້ເນາະ ຝົນຕົກເລື້ອຍໆ ນັບແຕ່ວັນທີ 1 ພຸ້ນ ບໍ່ເຊົາເທື່ອເນາະ ກະເລີຍຈຳໃຈຕ້ອງໄດ້ໄປຮູດເຂົ້າ ເພາະວ່າສັດກະ ນົກກະຫຍັງກະເຂົ້າມາທຳລາຍ ເຮົາກະເລີຍຂ້ຽວໄປຮູດເລີຍ. ມີແຕ່ວ່າທຸກຄົນເນາະ ສາມາດຕິດຕາມເລີຍ ແລ້ວກະຂໍຂອບໃຈ FC ທຸກທ່ານທີ່ຢູ່ຊ່ອງບ່າວຊີ ຫຼືວ່າຊັບພອດມາຕະຫຼອດ ບໍ່ວ່າຈະຢູ່ໃນຢູ່ນອກກໍຕາມ ຂໍໃຫ້ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍເນາະ. ເຊັ່ນດຽວກັນກັບບ່າວຊີທີ່ກຳລັງສ້າງເນື້ອສ້າງໂຕ ກໍຂໍໃຫ້ປະສົບຜົນສຳເລັດໄປດ້ວຍດີເນາະ. ໂອເຄເນາະ ມີແຕ່ທຸກຄົນຕິດຕາມແບບຍາວໆເລີຍ. ຕອນນີ້ເຮົາກຳລັງຍ່າງໄປໄຮ່ເນາະ ບັນຍາກາດກະຄືເກົ່າເນາະ ມັນບົດ. ຕອນນີ້ຄອບຄົວຂອງເຮົາກະຢູ່ໃນຖຽງຮຽບຮ້ອຍເນາະ ກຽມດັງໄຟໄລ່ຍຸງ ແລ້ວເຮົາຈະເຂົ້າໄປຮູດເນາະ. ຄືຈຸດປະສົງທີ່ເຮົາຈະມາຮູດ ແລ້ວກະມາບອກໃຫ້ FC ໄດ້ຮັບຮູ້ ກໍຄືວ່າເຮົາຮູດເອົາໂຕມັນສຸກເນາະ ໂຕບໍ່ສຸກແມ່ນປະເນາະ ເພາະເຮົາກະເປັນຫ່ວງເຂົ້າແດ່ ຢ້ານແຕ່ເຮົາບໍ່ໄດ້ກິນເນາະ ສັດເຂົ້າມາກິນເບິດເນາະ ເຮົາກໍເລີຍຍາດກັບສັດນີ້ແຫຼະ. ທີ່ຈິງຖ້າວ່າຝົນບໍ່ຕົກ ຫຼືວ່າສັດບໍ່ມາກິນມາທຳລາຍ ແມ່ນເຮົາຈະບໍ່ທັນໄດ້ມາຮູດເນາະ ແຜນແມ່ນເຮົາຈະກ່ຽວໃນຕົ້ນເດືອນ 9 ແຕ່ວ່າເນື່ອງຈາກວ່າສັດເຂົ້າມາທຳລາຍ ເຮົາກໍເລີຍຕັດສິນໃຈປະສານຄົນໃນຄອບຄົວ ແລ້ວກໍໄປຮູດເອົາຊະ ຢ້ານແຕ່ເຮົາບໍ່ໄດ້ອີ່ຫຍັງເນາະ. ຄືເຮົາຈະມາຮູດປະໃນນີ້ເນາະ ໃນກະຕຸກທີ່ເຮົາຕັດນີ້ ຄັນເຕັມເຮົາຈະມາໂຮຍໃສ່ກະສອບ. ຄືສອງ ຄືໜຶ່ງ ຂ້ອຍຜູ້ດຽວນີ້ຊິຖືສອງເຮັດຫຍັງ? ດາວຈະໄປຄືນມາຄືນໃໝ່ບັດ ໂອ້ຍ ລະໃຫ້ຄືນມາຄືນໃໝ່ ຄືຫຍັງ? ຄືເອົາຫັ້ນສະໄໝນີ້ຫັ້ນ ເອລກັນເອົາກັນ ຄືມີຖ່າຍລືມຈັກໂກໃນດອກຝັ່ງເດືອນເລື່ອງ ເລີຍເອລະໄປກັນ ເລີຍ ກະເວກະກະ ເອລະໄປກັນ. ນ້ອງຟ້ານີ້ຄືຊິຍາກເນາະ ເພາະວ່າທ້ອງລາວໃຫຍ່ ແລ້ວກະເອົາມາມັດອີກກັບອັນນັ້ນ ກະປຸກໃຫ້ເຮົາເຈາະໃສ່ເຂົ້າ. ວິທີການຮູດກະແບບນີ້ເນາະທຸກຄົນ ໂຕໃດມັນສຸກເຮົາກະຈະຮູດເອົາເລີຍ. ນີ້ແຫຼະທຸກຄົນ ການຮູດກະເປັນແບບນີ້ ແຕ່ວ່າຄອບຄົວອື່ນນີ້ບໍ່ທັນໄດ້ຮູດນະ ຄືມີແຕ່ວ່າຄອບຄົວດຽວນີ້ແຫຼະ ຄອບຄົວບ່າວຊີນີ້ແຫຼະ ເຂົ້າສຸກໄວກ່ອນໝູ່ນະ. ຄອບຄົວອື່ນນີ້ກຳລັງຖອກນະຕອນນີ້ ນີ້ວ່າເຂົ້າເຮົາສຸກຮຽບຮ້ອຍ ເຮົາເອົາເຂົ້າ 5 ເດືອນ. ຄືຕອນນີ້ເນາະ ຂອງບ່າວຊີກໍເຕັມ ແລ້ວກໍກະສອບກໍເຕັມ ບ່າວຊີຈະແບກເມືອປະໃນຖຽງເນາະ ໂຕກະສອບນີ້. ວ້າວ ມັນໜັກນະທຸກຄົນ ຄືແບບວ່ານ້ຳມັນຍັງຕິດໃນເມັດເຂົ້າ. ໂອເຄທຸກຄົນ ນີ້ຈະແມ່ນອາຫານທ່ຽງຂອງເຮົາເນາະ ໃນມື້ນີ້ ເພາະວ່ານ້ອງມຸກໄດ້ເຂົ້າມາໄຮ່ ອີ່ພໍ່ກໍເລີຍຊື້ໄຂ່ໄວ້ມາແຕ່ງກິນຢູ່ໄຮ່ເລີຍ ຄືບ່າວຊີຈະທອດນະ. ນີ້ໝາກເຜັດດິບ ຄືບ່າວຊີບໍ່ໃສ່ຫຼາຍເນາະ ໃສ່ແຕ່ໝາກເຜັດ ແລ້ວກະເກືອແປ້ງນົວ ແລ້ວກະມາທອດເລີຍ. ໂອເຄທຸກຄົນ ຕອນນີ້ກະບ່າວຊີກະຈະຕຽມຊອຍໝາກເຜັດເລີຍເນາະພີ່ນ້ອງ. ບໍ່ມີຂອງກິນເນາະຊ່ວງນີ້ ເລີຍພໍ່ເພິ່ນຊື້ໄຂ່ມາຝາກ. ພໍ່ເພິ່ນບໍ່ໄດ້ໄປນະ ເພິ່ນນັ້ນເຈັບຕີນ ໄປບໍ່ໄດ້ ລາວຫັ້ນເບິ່ງລູກຂອງບ່າວຊີ. ໄຂ່ແດງມັນຍັງຕິດ ມັນ ນີ້ ເຮົາຊິໃສ່ນ້ຳມັນເລີຍ. ນີ້ແຫຼະທອດໄຂ່ນະ ແຕ່ມັນບໍ່ໄດ້ອອກເປັນປ່ຽງເປັນແຜງນະພີ່ນ້ອງ ເພາະວ່າທອດຢູ່ໃນໝໍ້ມີຄວາມຫຍຸ້ງຍາກຫຼາຍ ບໍ່ຄືໝໍ້ກະທະ. ແລ້ວກໍມາຈີ່ໜັງນ້ອງມຸກເອົາມານະ ຄືບ່າວຍິງບໍ່ໄດ້ມາເນາະມື້ນີ້ ລາວຄາວຽກ ນ້ອງມຸກມາຄົນດຽວ ມາຊ່ວຍຮູດເຂົ້າຄອບຄົວບ່າວສີ. ນີ້ແຫຼະສຳລັບເມນູໃນຕອນທ່ຽງວັນນີ້ ທອດໄຂ່ ແລ້ວກະອີ່ຫຍັງ ຕຳມັນຕົ້ນບໍ ໃສ່ຂຽດ ແລ້ວກະມີໜັງ ພ້ອມເສີບແລ້ວເດີພີ່ນ້ອງເອີຍ. ຄືບ່າວສີເອີ້ນເຂົາລົງມາກິນເຂົ້າເລີຍເນາະພີ່ນ້ອງ. ກິນເຂົ້າທ່ຽງນຳກັນ ແຊບໆໂລດນີ້. ບັນຍາກາດຢູ່ຖຽງນ້ອຍນະພີ່ນ້ອງ ກິນເຂົ້າກະມອງຄັບ ຖຽງນ້ອຍ. ອັນນີ້ມັນກິນເນີບ ກິນເອົາກັນກະໄດ້ ກິນເອົາກັນໄດ້ ນີ້ເນາະ ປີ້ງນົກ ອັນນີ້ກະເວ ກາກ ກໍມີຫຼາຍກາກ ຫຼັງກັນ ມີຫຼາຍກາກ ກິນເນີບ ກິນຫຍັງກະແຊບເນາະ ຢູ່ໄຮ່ ໂອເຄເນາະທຸກຄົນ ຫຼັງຈາກທີ່ເຮົາກິນເຂົ້າກິນນ້ຳຮຽບຮ້ອຍນະ ເຮົາກໍຈະຂຶ້ນໄປເຮັດວຽກຕໍ່ ກໍຄືມາຮູດເຂົ້າຕໍ່ນະພີ່ນ້ອງ. ບັນຍາກາດກະຝົນຝອຍມາເລື້ອຍໆນະພີ່ນ້ອງ. ນີ້ນະ ອີກບໍ່ດົນກະຮອດສົ້ນເບື້ອງເທິງນະພີ່ນ້ອງ. ນີ້ ຖ້ານົກບໍ່ມາທຳລາຍ ຫຼືວ່າໜູບໍ່ມາກັດມາກິນນີ້ ຖືວ່າເຂົ້ານີ້ເຮົາໄດ້ດີຫຼາຍເດ້ປີນີ້. ເນື່ອງຈາກວ່າສັດເຂົ້າມາທຳລາຍ ເຮົາກໍຈຶ່ງໄປເອົາກ່ອນເນາະ. ນີ້ແຫຼະທຸກຄົນເອີຍ ມື້ອື່ນເຊົ້າກະແລ້ວຮຽບຮ້ອຍເນາະ ຄືເຮົາຮູດກະໄດ້ຫຼາຍເຕີບພີ່ນ້ອງ ແຕ່ພຸ້ນເນາະ ແຕ່ທ່ຽງມານີ້ ຈົນຮອດສົ້ນຟາກເບື້ອງເທິງ ແລ້ວກະມາຮູດຕໍ່ອີກ ຟາກເບື້ອງນັ້ນອີກ. ນີ້ເຮົາກໍມາໂຮມກັນແຮງຢູ່ນີ້ ເຂົ້າມັນບາງນະ. ໂອເຄທຸກຄົນເນາະ ຄືຕອນນີ້ບ່າວຊີກໍກຽມຊິອອກເມືອ ແຕ່ວ່າສ່ວນເມຍ ແລ້ວກໍນ້ອງມຸກ ແລ້ວກໍຄົນອື່ນແມ່ນຍັງເນາະ ຈະເອົາກະສອບໃຫຍ່ນີ້ເມືອ ຄືເຂົ້າຜູ້ຍິງແຈະບໍ່ໄດ້ ເຂົາແຈະໃສ່ກະພາ. ຄືບ່າວຊີເມືອໄວ ເພາະວ່າບ່າວຊີຈະມາອັດຄລິບລົງໃຫ້ FC ໄດ້ຮັບໄດ້ຊົມການເຄື່ອນໄຫວຂອງເຮົາແຕ່ລະມື້ນະພີ່ນ້ອງ. ໂອເຄເນາະ ສຳລັບຄລິບກະບໍ່ເວົ້າຫຼາຍໃຫຍ່ຫາງ ອາດຈະຈົບລົງຢູ່ນີ້ເນາະ ມື້ອື່ນຈະສືບຕໍ່ອີກ ເຂົ້າໄປຮູດໄຮ່ຄືເກົ່າພີ່ນ້ອງ. ກໍຢ່າລືມໄປຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບໃໝ່ ຫຼືວ່າຄລິບຕໍ່ໆໄປເນາະ. ໂອເຄ ຂໍຂອບໃຈ.